ຄືສະໂນນຳອີກ. ເອີ ເອີ ເທົ້າງາມຢູ່ເນາະ. ເທົ້າງາມໄດ໋. ເອີ ໄດ້ກິນອັນນີ້ ມື້ສຸກສະກຸງມື້ແລງ ບໍ່? ແຊບຢູ່ບໍ່? ແຊບໄດ໋ ເທົ້າແຊບ ເທົ້ານີ້ ເທົ້າໂຮຍແຊບນີ້. ເອີ ສະອາດຢູ່ເນາະ. ສະອາດ ສະອາດດີ ເຂົາກິນເບິດບ້ານ. ມີແຕ່ມາເອົາຢູ່ນີ້ເພິ່ນກະ ເຂົາເອີ້ນວ່ານ້ຳຫ້ວຍຊານນີ້ ນ້ຳຫ້ວຍຊານ ນ້ຳຫ້ວຍຊານເນາະ. ໝົດບ້ານມາເອົາຢູ່ນີ້ໝົດ. ເອີ ເພິ່ນກໍມາເອົານີ້ໝົດ ຢູ່ນີ້ໝົດ. ເອີ ລະນ້ອຍຊິເນາະ ມັນນ້ອຍ. ມາແຫ້ງນີ້ ຂອງງາມນີ້ ເຫັນບໍ່ນີ້? ເອີ ພໍດີ ພໍດີອ່ອນ. ກິນດິບກໍໄດ້ບໍ່ນີ້? ໄດ້. ກໍເປັດໄກ່ເພິ່ນຫຼາຍແທ້ ໃສ່ນີ້ພຸ້ນ ຍາບໆຢູ່. ອໍ ເຈົ້າ ພຸ້ນ ແມ່ງ່າຍແລ້ວນີ້ໄດ໋. ອັນນີ້ສວນໂຄ້ເພິ່ນແຄມເຮືອນນີ້ ນີ້ຄັກໄດ໋ ມີຜັກໂບ້ຜັກສັງ ປະເພດຜັກນີ້ບໍ່ອຸກອັ່ງອະນະ ເຮັດຢູ່ນີ້ກິນຢູ່ນີ້ເລີຍ. ງາມ ກຸ້ງນ້ອຍ ກຸ້ງທຳມະຊາດວະນີ້ ກຸ້ງທຳມະຊາດ. ໄປຊ້ອນເອົາແທ້ເນາະ. ເອີ ໄປຊ້ອນເອົາແຕ່ຫ້ວຍ. ອໍ ເທົ້າອາຫານບ້ານນອກບ້ານນາ ໄດ້ຫຼາຍແທ້. ເອີ ໄດ້ຫຼາຍຢູ່ເດ້ ພວກນີ້ນີ້ ກຸ້ງທຳມະຊາດເດ້ພີ່ນ້ອງເອີຍ. ກຸ້ງແກ້ວນະ ເຂົາເອີ້ນວ່າກຸ້ງແກ້ວນະ. ນີ້ເດ້ເບິ່ງເນາະ ແຊບເດ້ກຸ້ງນີ້ໄດ໋. ເອີ ກຸ້ງທຳມະຊາດ ກຸ້ງທຳມະຊາດເຮົານີ້. ເອີ ກຸ້ງຝອຍ ກຸ້ງແກ້ວນະ ຄັກແຫຼະ. ອັນນີ້ແຫຼະເສືອຊຸບເທົ້າ ເສືອລາບເທົ້າ ບ້ານເຮົາເອີ້ນ ເສືອຊຸບເທົ້າ. ກຸ້ງກັບໝາກແຫ້ງ. ຕົ້ມໃສ່ຊຸບເທົ້າ ນີ້ໝາກແຫ້ງນີ້ ໃສ່ຊຸບເທົ້າ. ເອົາໝາກແຫ້ງໃສ່ນ້ຳ ໝາກແຫ້ງກໍໄດ້ຕົ້ມເນາະ. ຕົ້ມແຫຼະ ຕົ້ມ ຕົ້ມຈັ່ງແຊບ. ເອີ ຕາມເສີນີ້ມັນແຂງ ນີ້. ໂອ້ ຫຼາຍເຕີບເລີຍເນາະ. ຊື້ເຂົາບໍ່ນີ້ ຫຼືໄປຊ້ອນເອງ? ໄປຊ້ອນເອົາເອງອັນນີ້ ຊ້ອນເອງເນາະ. ໂອ້ ໄດ້ຫຼາຍເຕີບເລີຍ. ເຮັດແລ້ວເປັດ ສັບດຽວແລ້ວເປັດນະພຸ້ນນະ. ປາເຈົ້າພຸ້ນ ເຮັດແລ້ວພຸ້ນ. ປາ ຢ້ານນຳເດ້ບໍ່ ສັງສັບດຽວນະ. ເອີດ ເອົາໄລ່ດຽວແລ້ວພຸ້ນ. ປາ ເປັດກໍຍາບໆ ຍາບໆ ອັນນີ້ເປັດນີ້ ຫຼາຍໂຕເຕີບ. ປາເຈົ້າພຸ້ນ ລາບເຮົາເສຍໄຟແລ້ວແລ້ວເນາະ. ເປັດກໍຍັງ ອົບຍ້ອນ ຕົ້ມກຸ້ງ ຕົ້ມກຸ້ງອະ ຕົ້ມກຸ້ງໃສ່ຊຸບເທົ້າກ່ອນ. ເບິ່ງດູຫັ້ນ ຕົ້ມກຸ້ງ ໃສ່ຊຸບເທົ້າຫັ້ນ ຕົ້ມກຸ້ງໃສ່ຊຸບເທົ້າ ພີ່ນ້ອງເອີຍ. ເກມກຳລັງເຮັດກິນລາບເທົ້າ ແບບຊີວິດທຳມະຊາດນະ ຢູ່ແບບອາຫານບ້ານນາ ທຳມະຊາດ ດັງໄຟກໍທຳມະຊາດໄດ໋ນີ້. ມາກັບອັນຊ່າງໄຊເພິ່ນ ດັງໄຟ ໄຟກະແບບທຳມະຊາດບ້ານເຮົາໄດ໋ ບໍ່ໄດ້ເປິງອັນນັ້ນໄດ໋ ເປິງຖ່ານໄດ໋ ໃຊ້ຟືນ ໃຊ້ຟືນໂລດ ເອົາ ແບບບ້ານເຮົາເລີຍ ຢູ່ແບບພໍພຽງ ເຂົາເອີ້ນວ່າ. ມາຢູ່ນີ້ເຫິງແລ້ວບໍ່? ໄດ້ 2 ປີແລ້ວ ໄດ້ 2 ປີແລ້ວເນາະ. ເອີ 2 ປີປາຍ 2 ປີ 2 ປີກັບເດືອນໜຶ່ງ. ໂອ້ ພໍແລ້ວ ຢູ່ແລ້ວມາເຖິງແລ້ວ ສວນຜັກສວນຫຍ້າກະເພິ່ນປູກຮຽບຮ້ອຍ ທຸກຄົນທາງຫຼັງສຳບາຍ ແຕ່ງກິນຢູ່ນີ້ ຄວາມໝາຍກໍຄື ແລ້ວໄປເອົາຜັກຢູ່ພຸ້ນ ຜັກກໍຄືນີ້ແຫຼະ ໃນເຮືອນມີຄົບ. ແລ້ວນີ້ແຕງແຈວາຍຢູ່ ຄັກເດ້. ນີ້ກຸ້ງທຳມະຊາດ ກຽມຊິໄປໃສ່ລາບເທົ້າ. ນີ້ທຸກຄົນ ຫຼັງຈາກຟັກມາແລ້ວນີ້ ຕ້ອງໄດ້ລໍໃຫ້ນ້ຳຕົ້ມນີ້ເຢັນກ່ອນເດ້. ເຄື່ອງນີ້ກໍມີຜັກໂບ້ ຫອມປ້ອມ ປານີ້ກ້ອຍປາຕ່າງຫາກ ນີ້ມີຕ່າງຫາກ ກ້ອຍປາຕ່າງຫາກອີກບໍ່ນີ້ ມີກ້ອຍປາເດ້. ເອີ ອັນນີ້ເສື້ອກຸ້ງ ອັນເພິ່ນຕົວດຳໆນີ້ ນີ້ບໍ່ ເອີ ຜັກຫົວປາ ເຮົາຈ້າວປາ ຜັກເສື້ອມັນຫອມ ຜັກເສື້ອກ້ອຍປານີ້. ເອີ ເສື້ອກ້ອຍປາພຸ້ນເນາະ ບໍ່ໄດ້ກ່ຽວກັບລາບເທົ້າເນາະ. ບໍ່ ລາບເທົ້າໃສ່ຕົ້ມກຸ້ງ ຄືສອງເມນູແລ້ວກໍມື້ນີ້ເນາະ. ເອີ ສອງເມນູ. ເອີ ຄືແບບທຳມະຊາດໃດ໋ ໝາກເຜັດໂຄຕຳ ໝາກເຜັດນີ້ກໍຕຳເອົາເອງເນາະ ບໍ່ໄດ້ໄປຊື້. ບໍ່ ຕຳເອົາ ໂຄມາລະຕຳເລີຍ ໂຄມາລະຕຳ. ໄດ້ຊື້ເຂົ້າໂຄນຳບໍ່ອັນນີ້ຫະ? ເອີ ໄດ້ເຂົ້າໂຄນີ້ ປອງ. ເອີ ລາບເທົ້າກໍໄດ້ໃສ່ເຂົ້າໂຄເນາະ. ເອີ ໝົດ ເຜັດໂຄ. ເປັນເລີຍ ເຢັນແລ້ວບໍ່? ເອີ ເຢັນແລ້ວພໍດີ. ເອີ ລອງກ່ອນ ມາເປັນຫວັດເອີຍ. ເອີ ເຢັນໜ້ອຍ ຢ່ານ້ຳຫຼາຍໂພດນະ ຢ່ານ້ຳອອກກ່ອນເນາະ ມັນຫຼາຍໂພດ. ເອີ ມັນຫຼາຍໂພດ. ເອົາໃສ່ໝໍ້ເລີຍ. ເອີ ພໍດີແລ້ວ ນ້ຳອຸ່ນແລ້ວ. ສະແດງກໍມັນເຮັດຍາກບໍ່ເນາະ ໄອ້ລາວເຖົ້າກໍເນາະ. ເອີ ສະບາຍ ທຳມະດາ. ຢ່າງດຽວວ່າເຮັດມາແລ້ວຕົ້ມນ້ຳຕົ້ມຫຍັງຄັນແນ່. ເອີ ຮ້ອນ ໆ ຊຸບນ້ຳອຸ່ນ. ເອີ ເດ້ ນີ້ກິນດິບ ແຊບເດ້ ນີ້ຄັນວ່າເຮົາແກງມັນສຸກມັນມີແຊບ ມັນຕາຍແລ້ວ. ເອີ ເຖົ້າ ເຂົາເອີ້ນວ່າເຖົ້າຕາຍແລ້ວ ແລ້ວມັນມີແຊບ ຫຼາຍເຕີບເນາະ. ເອີ ນັ້ນນີ້ແຊບເລີຍ ຜູ້ມັກສຸກມັກແຫຼວເນາະ. ອີງຕາມ. ເອີ ອັນນີ້ລະ ລົງ ມາເຜັດເຊີ ເຜັດເຊີ ໂຮຍລົງໄປ. ແປ້ງນົວໂຮຍລົງໄປ. ໃສ່ແປ້ງນົວນຳອີກ. ເອີ ແປ້ງນົວ ມາເຜັດຜົງ ແປ້ງນົວ ເຜັດຜົງ ມາເຜັດໂຄ ແປ້ງນົວ. ໂອ້ ກຸ້ງຫຼາຍຂະໜາດເນາະ. ແຊບເວີຍເນາະ. ເອີ ກຸ້ງຫຼາຍແຊບເລີຍ. ແມ່ເຊີບໍ່ເກືອ? ບໍ່ເຊີ ເຊີເກືອ ເຊີ ຊີມມັນກ່ອນ. ຢ້ານມັນເຄັມ. ເອີ ຕອນເຮົາຕົ້ມກຸ້ງເຮົາເຊີແລ້ວນະ. ແລ້ວກໍໂຄນີ້ ໂຄໂຮຍລົງ. ໂອ້ ເຂົ້າໂຄກໍໄດ້ເຊີເນາະນີ້. ເຊີແລ້ວ ເຊີມັນຫອມ ຫອມເຂົ້າໂຄແລ້ວ. ໂອ້ ຫອມໂຫຍແລ້ວເດ້ ເຂົ້າໂຄເຊີແລ້ວ. ໂອ້ ເປັນຕາກິນເດ້ນີ້. ຄັກເນາະ. ເອີ ເຊີພໍຫອມກ່ອນ. ຜັກຫອມເຊີບັດນີ້. ເອີ ຜັກແພ້ວໃສ່ນຳບໍ່? ເອີ ຜັກແພ້ວເດ້ ຜັກໂບ້ເດ້. ເຄື່ອງຫອມ ຂະລົນບັດນີ້ເນາະ. ເອີ ໂຄເລ ໂຄເລ ໂຄເລກ່ອນ ມັນໂທກ່ອນນີ້. ຂຶ້ນຄືດຽວກັບມະໄຂ່ຫີນເນາະ. ເອີ ຫອມ ຫອມ ສະໄຕດຽວເລີຍ. ດຽວຫອມ. ກຸ້ງ. ໂອ້ ກຸ້ງຫຼາຍ ຂອງທຳມະຊາດ. ກຸ້ງນ້ອຍບ້ານເຮົາ ກຸ້ງເຕັ້ນນະ. ກຸ້ງຝອຍ ກຸ້ງນະ. ຄັກແລ້ວ. ເຊື່ອຫຼາຍເລີຍ ເຂັ້ມໃສ່ລະເກີນນັ້ນກໍດີ. ເກືອບເຕັມໝໍ້ເນາະ. ເອີ ຫຼາຍເຕີບ. ຫຼາຍ ກຸ້ງກໍຫຼາຍຢູ່. ຂໍຊື້ພໍ່ພັບແມ່. ໄປເລີຍ ແຊບເກີນບັດນີ້. ເຊີອີກແປ້ງນົວ ເຊີໜ້ອຍ ເຊີໜ້ອຍ ເຊີຫຼາຍ ແຊບຫຼາຍ. ສອງເທື່ອ ເທື່ອ. ເອີ ເຊີກໍສອງເທື່ອ ເຊີລະ. ເຂັ້ມ ເກືອເນາະ ເຊີຈັກໜ້ອຍ. ເອີ ນີ້ພໍເກືອ ຄືສະແລນ. ຢ່າງນີ້ທຸກຄົນເດ້ ວິຖີຊີວິດບ້ານນາເຮົາ ຫາກິນເປັນທຳມະຊາດ ອາຫານລາບເທົາ. ຢາກກິນເທົາກໍໄປເອົາຢູ່ຫ້ວຍພຸ້ນແຫຼະ. ເອົາຢູ່ຫ້ວຍມາເຮັດແລ້ວກໍເຮັດກິນ. ເຄື່ອງທຳມະຊາດ ກຸ້ງກໍຊ້ອນເອົາຢູ່ຫ້ວຍ. ເພິ່ນຢາກໄດ້ກິນກໍບໍ່ແມ່ນງ່າຍເດ້. ບໍ່ແຮງ. ປັບມາ 10 ແລ້ວເນາະ. ດຽວແລ້ວບັດນີ້. ອັນນີ້ເປັນຫອຍເດີ. ເອີ ກ້ອຍປາບັດນີ້. ເອີ ກ້ອຍປາບັດນີ້. ເອົາໃສ່ໝໍ້ເລີຍເນາະ ກ້ອຍປາກັນເນາະ. ເອີ ຊຸບໃສ່ໝໍ້ມັນຈັ່ງງ່າຍ ສະບາຍ. ຟັກຄັນແນ່ເນາະ ປາເນາະ ຈົນໝຸ່ນນະ. ອັນນີ້ຟັກໂຫມັນ ອັນນີ້ຊອຍ. ມັນມີກ້າງ ມັນມີຫຼາຍບໍ່? ບໍ່ໄດ໋ ທຳມະດາ. ຢ້ານວ່າກິນແລ້ວມີກ້າງມີ ທຳມະດາ ມີແຕ່ເຮົາຊອຍ ແລ້ວກໍຄັ້ນສົ້ມມະເກາະ ຄັ້ນສົ້ມມະເກາະ ແລ້ວກໍເຮົາກໍມາຊຸບນີ້. ຄັ້ນສົ້ມມະເກາະ ມັນໄດ້ຄັ້ນສົ້ມມະນາວເນາະ. ບໍ່ ຄັ້ນສົ້ມມະເກາະຄັກ. ຄັ້ນມະເກາະຄັກ ຄັນມີມະເກາະ ມະເກາະ ບໍ່ມີມະເກາະ ມະນາວ. ເຮົາບໍ່ມີມະເກາະ ມະນາວ. ເອີ ນີ້ເຮົາມີມະເກາະ. ເຊີມັນກ່ອນ. ສະແດງວ່າປາຕົວໜຶ່ງໄມ່ຖິ້ມຫຍັງເນາະ. ບໍ່ ທັງໂຫທັງສັງເຊີເລີຍ. ເຊີເລີຍ. ປາ ປ່ອຍປາທຳມະຊາດພີ່ນ້ອງເອີຍ ທຳມະຊາດບ້ານນອກບ້ານນາເຮົາ ປ່ອຍປາ ເທົາ ລາບເທົານະ. ບັນຍາກາດກາງຄືນຄືຢູ່ຖຽງໄຮ່ຖຽງນາເລີຍເນາະ. ເອີ ຄັກແລ້ວ. ເອົາໂຄລົງໄປ ລົງໄປ. ງາມ. ຫອມລົງໄປ. ໃສ່ຜັກຫອມເຂົ້າໂຄ ບັດນີ້ໄດ້ບໍ່ ເປັນກິນແລ້ວບັດນີ້. ໃສ່ລະຫອມຫວຍເລີຍເນາະ. ເອີ ໃສ່ຫອມ ໃສ່ເຂົ້າໂຄຫອມແລ້ວບັດນີ້. ຄັກແລ້ວບັດນີ້. ກ້ອຍປາ ກ້ອຍປາທຳໄດ້ເດ້. ໄດ້ເວລາຕັກກິນແລ້ວພີ່ນ້ອງເອີຍ. ມື້ນີ້ເຮົາມາກິນອັນນັ້ນ ກ້ອຍປາກັບລາບເທົາ ມື້ນີ້. ລືມເອົາຜັກນຳປາສີມາ. ມາກິນນຳກັນແຊບໆ ຈັກໜ້ອຍ. ໝໍ້ຫັ້ນດຳຫຼາຍເດ້ ກິນແຊບເດ້ໝໍ້ນັ້ນກໍໄດ້. ຊຸບສະໝໍສະບາຍ. ເອີ. ເທົາກ່ອນ ເທົາສະກຸງ ນຳອື່ນເຊົ້າມັນຍັງແຊບ. ການກະສີ ອາການນະ. ຮັລໂຫຼ ເອີ ໂອ້ຍ ວິໄຊຍັງແຕ່ງກິນຢູ່ເດ້ ມັນໂທຫາເດີ. ໄປ ເອີ ລູກຊາຍ ລູກຊາຍກັນເດ້ມາແລ້ວ ບໍ່ແມ່ນມາ. ເອົາ ເອົາ ເອີຍ ກິນລາບເທົາແຊບ ໆ. ຄ່າຂັບລົດບໍ່? ຢ່າມີຄ່າຂັບລົດມາໄດ໋ ເງິນເຮີມີແລໄດ໋. ກ້ອຍປາແຊບ. ແຊບເນາະ. ກ້ອຍປາແຊບ ໂອ້ ກ້ອຍປາເນາະ. ມາແມ່ກິນເຂົ້ານີ້. ມາ ເຂົາຈຳລອງ ເຂົາຖ່າຍຄລິບ ມາກິນເຂົ້ານຳເຂົາ. ນະ ຢູ່ເຮືອນເຂົາລູກຊາຍກ້ອຍປາກັບລາບເທົາ. ກິນເຂົ້າແລ້ວບໍ່ດອກ ຂ້າລູກຄີງະ? ມາໄດ້ແມ່ມຸກເອີຍ. ຍັດກ້ອງ. ເອີ ຢ້ານໄມ່ໄດ້ຫຸ່ນບໍ່? ຢ້ານຜູ້ບ່າວໄມ່ມັກບໍ່? ບໍ່ແດກບໍ່? ສາວວຽງຈັນຊັ້ນເນາະ. ນັ້ນເລີຍກະ ນັ້ນເລີຍກະໄດ້ຢູ່ດອກ ໂຜນະ ເຂົາແມ່ກະໄດ້ ໄທວຽງຈັນກະ ລູກຫຼານກະໄດ້ຜູ້ດຽວຫັ້ນແຫຼະ. ການເອົາໄທວຽງຈັນ ການພາເອົາ. ເຮີ ມັນໄດ້ເດ້ຄຳນະ.